ະບາຍດີ ສະບາຍດີ ແອດມິນທິດບົດງາມເນາະ ຄູ່ກັບບ່າວໂຕເນາະ ມືກ້ອງແອດມິນພ້ອມ ແລ້ວກໍທັງຊ່ອງບ່າວໂຕ Channel ເອົາ ຢ່າລືມເນາະ ຢ່າລືມມາມ່ວນມາຊື່ນມາຊົມເນາະ ມາຊົມງານສະເຫຼີມສະຫຼອງພະທາດເນາະ ໃນວັນທີ 2 ທີ 3 ເດືອນ 3 ເນາະ ເດືອນ 3 2026 ເນາະ ຫຼືວ່າມື້ເພັງເນາະ ມື້ 14 15 ຄ່ຳ ຖືວ່າເປັນມື້ບຸນໃຫຍ່. ໂດຍ ແຕ່ທີ່ຈິງງານເຮົາເລີ່ມຕັ້ງແຕ່ມື້ 10 ຄ່ຳເນາະ ເຖິງມື້ 10 ຄ່ຳ ຫາມື້ 15 ຄ່ຳ ເດືອນ 4 ລາວເນາະ ກໍຖືວ່າຍັງບໍ່ດົນ ຖືວ່າໃນປາຍເດືອນກຸມພານີ້ ເລີ່ມແຕ່ປາຍເດືອນກຸມພານີ້ ຫຼືວ່າເລີ່ມແຕ່ວັນທີ 26 ເດືອນ 2 ໄປຈົນຮອດວັນທີ 2 ທີ 3 ເດືອນ 3 2026 ເນາະ ທີ່ຈະມາຮອດນີ້ ຢ່າລືມມາມ່ວນມາຊື່ນເນາະ ມາຮ່ວມບຸນຮ່ວມກຸສົນນຳກັນ ບ່ອນວີພະທາດເນາະ ສະເຫຼີມສະຫຼອງ ຈັບຈອງ ເຊີນເຈົ້າພາບບັ້ງຟືນບັ້ງໄຟ ຫຼືວ່າມາເບິ່ງມາຊົມບັ້ງຟືນບັ້ງໄຟ ບັ້ງໄຟລ້ານປີນີ້ເນາະ ໂດຍ ພິເສດຄືບັ້ງໄຟລ້ານສາມບັ້ງທຸກຄົນເນາະ ບັ້ງໄຟລ້ານສາມບັ້ງ ຢ່າລືມເນາະ. ໂຄດງາມເນາະ ຢູ່ທີ່ວັດໂຄດງາມ ເມືອງຊົນບູລີ ແຂວງສະຫວັນນະເຂດທຸກຄົນ. ຕອນນີ້ກະການສ້າງທາດ ຫຼືວ່າເຈດີນີ້ກະໃກ້ສຳເລັດເສັດສິ້ນແລ້ວເດ້ພີ່ນ້ອງ ກະໄດ້ຢູ່ 95 ເປີເຊັນແລ້ວເນາະ ເພາະວ່າສ້າງຮົ້ວສ້າງຫຍັງຕ່າງໆ ກະໄດ້ສຳເລັດແລ້ວ. ຕໍ່ໄປກະຈະໄດ້ມີການສະເຫຼີມສະຫຼອງ ຫຼືວ່າເຮັດບຸນແຫຼະເນາະທຸກຄົນເນາະ ສະເຫຼີມສະຫຼອງທາດເນາະ. ເປັນງານຈັດຢູ່ທີ່ 5 ມື້ 5 ຄືນເດີພີ່ນ້ອງເດີ. ຖ້າຜູ້ໃດຢາກມາທ່ຽວມາຊົມ ຫຼືວ່າມາສັກກາລະບູຊາກະຍິນດີເນາະ ຍິນດີຕ້ອນຮັບ ມາໄດ້ເນາະທຸກຄົນ. ແຕ່ສຳລັບງານບຸນນີ້ກະຊິຈັດຂຶ້ນໃນມື້ວັນທີ ປະມານວັນທີ 25 26 ເນາະ 25 26 ຈົນຮອດວັນທີ ແມ່ນບຸນໃຫຍ່ແມ່ນວັນທີ 1 ທີ 2 ເດີທຸກຄົນເດີ 1 ທີ 2 ເດືອນ 3 ປີ 2026 ເນາະ. ເຊີນຊວນຊາວພຸດບໍລິສັດທັງຫຼາຍເນາະ ມາທ່ຽວມາຊົມ ຫຼືວ່າມາສັກກາລະບູຊາໄດ້ ມາຂໍພອນ. ພາທຸກຄົນເບິ່ງພາບລວມໆຂອງທາດເນາະ ຖືວ່າມີຄວາມງົດງາມຫຼາຍເດ້ທຸກຄົນ ງົດງາມອະລັງການງານສ້າງເນາະ ຫໍແຈຫຼັງເກົ່າເນາະທຸກຄົນ ຫຼືວ່າສາລາຂອງທຳ ເອີ້ນຢ່າງໜຶ່ງກະເນາະ. ສ່ວນທາງນັ້ນກະເປັນສິມ ສ່ວນຢູ່ໃນຕົ້ນໂພເນາະທຸກຄົນ ຕົ້ນໂພກະຄືເຈດີເກົ່າ ຫຼືວ່າທາດເກົ່າແຕ່ກີ້ເນາະ ທີ່ເຂົາເຈົ້າສ້າງສຳເລັດ. ຫຼັງຈາກນັ້ນກະຈະມີອົງຍາທ່ານໃຫຍ່ເນາະ ຫຼືວ່າຍາທ່ານແກ້ວສິລິປຸນໂຍ ນຳພາສ້າງອັນເຈດີອັນໃໝ່ຂຶ້ນມາເນາະທຸກຄົນ ຈົນໄດ້ສຳເລັດເສັດສິ້ນເນາະ. ຖືວ່າອະລັງການງານສ້າງ ງາມພີ່ນ້ອງ ລວດລາຍສີມືນີ້ກະບໍ່ທຳມະດາ. ສີມືທີ່ສ້າງແມ່ນເປັນອັນສ້າງຢູ່ໃນປະເທດຂອງພວກເຮົາເອງເນາະ ສ້າງສີມືຄົນລາວ. ເຈດີຫຼັງເກົ່າທຸກຄົນນີ້ ໂຕນີ້ເນາະ ຈະເປັນເຈດີຫຼັງເກົ່າ ທີ່ວ່າເຂົາເຈົ້າສ້າງບໍ່ສຳເລັດເນາະ ແຕ່ສະໄໝຄາວ ໄດ້ຍິນເຂົາເຈົ້າເລົ່າລືກັນມາວ່າສ້າງລຸ້ນດຽວກັບພະທາດພະນົມເນາະ ແຕ່ວ່າຕອນນັ້ນເຂົາເຈົ້າວ່າມີການສ້າງພະທາດພະນົມ ມີການສຳເລັດເສັດສິ້ນກ່ອນແຫຼະ ເຂົາເຈົ້າຊິເອົາຊັບສິນ ຫຼືວ່າເງິນທອງມາກອງໄວ້ຢູ່ນີ້ເນາະ ມາກອງໄວ້ຢູ່ທີ່ໂພນງາມເນາະ ເພາະວ່າເຂົາເຈົ້າວ່າ ຖ້າບໍ່ໄດ້ເອົາເງິນເອົາຄຳມາຫອດໄວ້ຢູ່ໃສແຫຼະ ໃຫ້ໄວ້ບ່ອນຫັດ ເພາະວ່າຢູ່ທາງປະເທດໄທ ທາດພະນົມເນາະ ມີການສ້າງສຳເລັດເສັດສິ້ນກ່ອນ. ອັນນີ້ຄືພາບຈຳລອງເນາະທຸກຄົນນະ ຄືເຈົ້າແມ່ຈອມງອງເນາະ ໃນສະໄໝກ່ອນທີ່ເຂົາເຈົ້າວ່າ ຕາມຕຳນານເລົ່າຂານກັນມາວ່າ ຖ້າໃຜຊິເຝົ້າສົມບັດແຫ່ງນີ້ແມ່ນຊິໄດ້ນຳມາຕັດຄໍເນາະ ຕັດຫົວ ຫຼືວ່າເຝົ້າສົມບັດ. ແລ້ວກະມີຜູ້ຍິງຄົນໜຶ່ງເນາະ ສາວບໍລິສຸດນີ້ແຫຼະ ສະເໜີໂຕຂຶ້ນມາວ່າ ຈະເປັນຄົນເຝົ້າຊັບສົມບັດແຫ່ງນີ້ເອງ ກະເລີຍຖືກຕັດຄໍຝັງໄວ້ບ່ອນນີ້ເລີຍເນາະ. ນີ້ທຸກຄົນ ຫຼັງນີ້ຄືສິມຫຼັງເກົ່າເດີ ຖ້າສິມມາຫຼັງເກົ່າເນາະ ທີ່ເຂົາເຈົ້າສ້າງຂຶ້ນໃນສະໄໝກ່ອນເນາະ ຖືວ່າເປັນປູນທັງໝົດເນາະທຸກຄົນ ຊີເມັນ ຫຼືວ່າປູນອິດທັງໝົດເລີຍ ມີໄມ້ປົນ. ຫຼັງຄາກະເປັນປູນເນາະ ປູນຊີເມັນທັງນັ້ນເລີຍ. ຄືວ່າເຂົາເຈົ້າສ້າງນີ້ກະລວດລາຍນີ້ກະສວຍງາມເລີຍທຸກຄົນ ສວຍງາມອະລັງການງານສ້າງເນາະ. ສ່ວນຫຼັງສີແດງເນາະທຸກຄົນ ຫຼັງສີແດງໂຕນີ້ຄືສິມຫຼັງໃໝ່ທີ່ເຂົາເຈົ້າສ້າງຂຶ້ນມາ ອາດຈະໄດ້ປະມານ 20 ປີໄດ້ເນາະ ສຳລັບສິມຫຼັງນັ້ນເນາະທຸກຄົນ. ຢາກຊິພາທຸກຄົນຍ່າງອ້ອມຮອບທາດເຈດີເນາະ. ຢ່າລືມມາທ່ຽວມາຊົມເດີທຸກຄົນເດີ. ສຳລັບງານບຸນແມ່ນວັນທີ ເອົາວັນທີ 1 ທີ 2 ເດືອນ 3 ເນາະທຸກຄົນ. ມາທ່ຽວມາຊົມໄດ້ ເພາະວ່າຈະມີຈັດພ້ອມກັນກັບງານບຸນບັ້ງໄຟ ຫຼືວ່າງານບຸນປະຈຳປີ ເດືອນ 4 ເພັງກໍວ່າແມ່ນເນາະທຸກຄົນ.